ໂອ້ ສະບາຍດີ. ໂອ້ຍ ຫຍັງຫັ້ນນະ ທາງຫຼັງຫະ? ເຮັດຕົ້ນໂປດຢູ່ພີ່ນ້ອງເອີຍ. ໂອ້ຍ ສະແມງຫາມເຕົ່າ. ເຮັດຕົ້ນໂປດ ນອນຫຼັບບໍ່ຫະ? ໂດຍ. ໂອ້ ພຸ້ນ ສະບາຍດີນ້ອງເມຍາ. ພາກັນກິນເຂົ້າກິນນ້ຳແລ້ວບໍ່ມື້ນີ້ ຕອນທ່ຽງ? ຍັງ ຍັງບໍ່ທັນກິນຕອນທ່ຽງ. ໂອ້ ຜັກແຮງງາມເນາະມື້ນີ້ເນາະ. ໂດຍ. ໂທ້ ແລ້ວແຕ່ວານນີ້ພຸ້ນບໍ່ ຫຼືແນວໃດນີ້? ແມ່ນ. ລອງສູບເບິ່ງດູຫະ. ເຈົ້າບໍ່ຕ້ອງອອກໄປ ລູກຕາກແດດຫະ ໃຫ້ລູກຊາຍເຈົ້າເຮັດ. ເບິ່ງກ່ອນ. ມັນກໍໃສຕົວນີ້. ໃສແຫຼະເນາະ. ຈັກແມັດອັນນີ້ທັງໝົດນີ້? 40 ແມັດ. ເຮັດນ້ຳເລີຍ. ແຕ່ກໍມັນໜັກ ໜັກ ນ້ຳຫຼາຍ. ເພິ່ນວ່ານ້ຳຫຼາຍ. ແມ່ນ ເຂົາເຮັດລຶກ. ທາງວາລາກໍມີງົບເຂົ້າມາອີກເດີ. ໂດຍ. ກ່ຽວກັບອັນນີ້ແຫຼະ ປູພື້ນຂອງເຈົ້ານີ້ແຫຼະ. ໂດຍ. ຄັນວ່າອັນນັ້ນກະ ເຮົາຢາກໃຫ້ເຈົ້າເຮັດແບບນີ້ ມີບໍ່ລົດເຂັນເຂົາແຖວນີ້? ບໍ່ມີ. ຖ້າວ່າມີ ຢືມ. ຂອງໃຜອະຍາ? ຮະ? ເຂັນໄດ້ບໍ່ຢາ? ລົດເຂັນ. ບໍ່ໄດ້. ຖ້າວ່າມີເນາະ ຫຼືວ່າຢືມແຖວໃດແຖວນີ້ຫະ ເຮົາຢາກໃຫ້ເຈົ້າເຂັນມາແປງໜ້າດິນນີ້ເດີ. ໂດຍ. ແປງໄວ້ເດີ. ໂດຍ. ເພາະວ່າທາງອັນເອື້ອຍລິຊາເພິ່ນກະຝາກອັນນ່າ ເງິນມາ 300 ໂດລາ. ໂດຍ. ອັນນ່າ ໃຫ້ມາປູພື້ນນີ້ເດີ. ໂດຍ. ເພາະວ່າເຮົາຈະໄດ້ປູພື້ນໃຫ້ເຈົ້າ. ໂດຍ. ເນາະ. ໂດຍ. ແປງໃຫ້ມັນສະເໝີບໍ່? ໃຫ້ແປງ ໃຫ້ເຈົ້າແປງໃຫ້ມັນສະເໝີກ່ອນ. ເອົາໃຫ້ມັນສະເໝີກັນ. ສະເໝີກັນ. ພຽງກັນ. ສະເໝີໜ້າ ແລ້ວກະຖົມຂຶ້ນມາອີກໜ້ອຍໜຶ່ງເນາະ. ໂດຍ. ຄວາມລູກຊາຍເຈົ້າຢູ່ເດີ. ໂດຍ. ຫຼືວ່າຫາມມາກໍໄດ້ ຄອຍເຮັດແຕ່ລະມື້ເນາະ. ໂອເຄ ພີ່ນ້ອງເອີຍເນາະ ກັບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນເນາະ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍເນາະ ກໍຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍເນາະ ເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ກໍຊິໄດ້ເຂົ້າໄປຕິດຕາມເບິ່ງການເຈາະນ້ຳບາດານຂອງທາງເອື້ອຍບົວສີ ແລະກະທາງອ້າຍໝື່ນເພິ່ນ ພີ່ນ້ອງເນາະ. ແຕ່ວ່າທາງເອື້ອຍບົວສີນີ້ເພິ່ນເຈາະແລ້ວ ແລະເວລາກໍຊິໄດ້ໄປຈ່າຍເງິນຄ່ານ້ຳບາດານເພິ່ນ ແລະກະຊິໄດ້ໄປຕິດຕາມເບິ່ງການເຈາະນ້ຳບາດານທາງອ້າຍໝື່ນຕໍ່ ແລະກ່ອນຊິໄປ ພີ່ນ້ອງເອີຍ ກໍຊິຊື້ເຂົ້າຂອງໄປຝາກເພິ່ນ ພີ່ນ້ອງເອີຍ ຊິຊື້ເປັນປີ້ງໄກ່. ປີ້ງເທົ່າໃດນີ້ຫະ? 15. 15 ເບິດນີ້? ແມ່ນ. ເອົາແລ້ວ ບໍ່ມີ 10000 ຄືແຕ່ເກົ່າແຫຼະ? 10000 ເບິດ. ໂອ້ ພີ່ນ້ອງເອີຍ ແຍ່ເລີຍບາດນີ້ເນາະ ເຄື່ອງຂອງແພງຂະໜາດເລີຍ ພີ່ນ້ອງເອີຍ ບາດນີ້ ຂຶ້ນແລ້ວ ຂຶ້ນແລ້ວ. ໂອ້ ໂຕນີ້ນີ້ ນີ້ຊິເອົາສີ່ໄມ້ເດີ ຊິຊື້ໄປຝາກອັນ ທັງອັນເອື້ອຍບົວສີ ແລ້ວກໍທັງອ້າຍໝື່ນເພິ່ນ ພີ່ນ້ອງເອີຍ. ເອົາ ໄມ້ລະ 10 ເນາະ? ແມ່ນ. ໂຕນີ້ກໍເບິ່ງ ເອົາຢ່າງລະໄມ້ເນາະ 30 ໂຕນີ້ນະ? ແມ່ນ 30. 40 50 60 70 ບໍ່? 60 50 ແມ່ນ. 70 ພີ່ນ້ອງເອີຍ 70 ພັນ. ອັນນີ້ກໍຊິໃຊ້ເງິນຂອງທາງແມ່ຕູ້ເພິ່ນ ພີ່ນ້ອງເອີຍເນາະ. ເພິ່ນກໍບອກເບົາຫຼ້າສະເໝີວ່າໃຫ້ຊື້ເຂົ້າຂອງໄປຝາກເຂົາແດ່ ເພິ່ນວ່າເນາະ ໃຫ້ທາງອັນຄອບຄົວອ້າຍໝື່ນນຳແດ່ ແລ້ວຄອບຄົວອັນນ່າເອື້ອຍບົວສີນຳແດ່ ພີ່ນ້ອງເອີຍ. ເອົ້າ ກໍຕ້ອງຂອບບຸນຂອບຄຸນແມ່ຕູ້ເພິ່ນ ພີ່ນ້ອງເອີຍ ທີ່ອັນໃຫ້ທາງເບົາຫຼ້າເນາະ ຕິດໄມ້ຕິດມືເນາະ ໃຫ້ມີເຂົ້າຂອງຕິດໄມ້ຕິດມືໄປຝາກເຂົາເນາະ ເພິ່ນກໍຝາກໄວ້ນຳເບົາຫຼ້າເນາະ. ເອົາ ໂອເຄເດີ. ໃຈ. ໂດຍ ພີ່ນ້ອງເອີຍ ຊິໄດ້ເຂົ້າໄປຕິດຕາມເບິ່ງກ່ອນ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ທາງເບົາຫຼ້າກໍຊິໄດ້ເຂົ້າໄປບ້ານເອື້ອຍບົວສີເລີຍເນາະ. ໂອເຄ ພີ່ນ້ອງເອີຍເນາະ ພໍມາຮອດບ້ານທາງເອື້ອຍບົວສີແລ້ວ ພີ່ນ້ອງເອີຍ ກະເສັດພໍດີເລີຍ ທາງເພິ່ນເຈາະນ້ຳບາດານເນາະ. ນີ້ທາງເບົາຫຼ້າກໍໄດ້ຊື້ປີ້ງໄກ່ມາແບ່ງ ທັງຄອບຄົວອ້າຍໝື່ນ ແລ້ວກະທັງຄອບຄົວເອື້ອຍບົວສີນຳແດ່ ພີ່ນ້ອງເອີຍເນາະ. ຊິໃຫ້ເພິ່ນແບ່ງກັນຄົນເຄິ່ງ ພີ່ນ້ອງເອີຍ. ໂອ້ ສະບາຍດີ. ໂອ້ຍ ຫຍັງຫັ້ນນະທາງຫຼັງຫະ? ເຮັດຕົດໂປດຢູ່ພີ່ນ້ອງເອີຍ. ໂອ້ຍ ສະແມງຫາມເຕົ່າ. ເຮັດຕົດໂປດ ນອນຫຼັບບໍ່ຫາ? ໂດຍ. ໂອ້ ພຸ້ນ ສະບາຍດີນ້ອງເມຍ່າ. ພາກັນກິນເຂົ້າກິນນ້ຳແລ້ວບໍ່ມື້ນີ້ ຕອນທ່ຽງ? ຍັງ ຍັງບໍ່ທັນກິນຕອນທ່ຽງ. ໂອ້ ຜັກແຮງງາມເນາະມື້ນີ້ເນາະ. ໂດຍ. ໂທ້ ແລ້ວແຕ່ວານນີ້ພຸ້ນບໍ່ ຫຼືແນວໃດນີ້? ແມ່ນ. ລອງສູບເບິ່ງດູຫາ. ເຈົ້າບໍ່ຕ້ອງອອກໄປ ລູກຕາກແດດຫາ ໃຫ້ລູກຊາຍເຈົ້າເຮັດ. ເບິ່ງກ່ອນ. ມັນກໍໃສຕົວນີ້. ໃສແຫຼະເນາະ. ຈັກແມັດອັນນີ້ທັງໝົດນີ້? 40 ແມັດ. ເຮັດນ້ຳເລີຍ. ແຕ່ກໍມັນໜັກ ໜັກ ນ້ຳຫຼາຍ. ເພິ່ນວ່ານ້ຳຫຼາຍ. ແມ່ນ ເຂົາເຮັດລູກ ນ້ຳຫຼາຍ. ອອກງາມຢູ່ພີ່ນ້ອງເອີຍນີ້. ເອົ້າ ສະບາຍດີນ້ອງປິບາດນີ້. ສະບາຍດີ. ມັນແດດ ປະ ເຂົ້າຮົ່ມພຸ້ນ. ເຫັນແລ້ວແຫຼະບາດນີ້ພີ່ນ້ອງເອີຍ ໃຊ້ໄດ້ແຫຼະເນາະ. ດຽວວ່າຫຼ້າກໍຊິໄດ້ໄປຈ່າຍເງິນເພິ່ນບາດນີ້. ເພິ່ນກໍເຈາະໄວພໍສົມຄວນເນາະ. ໂດຍ. ມີນ້ຳແລ້ວພີ່ນ້ອງເອີຍ. ເປັນຈັ່ງໃດບາດນີ້ ເຫັນໄດ້ນ້ຳແລ້ວ? ກໍດີໃຈຫຼາຍໆແຫຼະ. ບໍ່? ໂດຍ. ອັນນີ້ຫາ ໄດ້ນ້ຳ. ໂດຍ ເປັນເງິນຂອງແມ່ທ່ອນແກ້ວເດີ. ໂດຍ ຂອບໃຈຫຼາຍໆ ແມ່ທ່ອນແກ້ວ. ໂດຍ ໂດຍ ໂດຍ. ຂອບໃຈຫຼາຍໆເດີ ທີ່ເຮັດນ້ຳບາດານໃຫ້. ໂດຍ ໂດຍ ດຽວເຮົາຊິເອົາປີ້ງໄກ່ໃຫ້ເດີ. ອັນນີ້ກະ ໂດຍ ໃຫ້ໄດ້ເງິນຫຼາຍກວ່ານີ້ກໍໄດ້. ໂດຍ ໂດຍ ໂດຍ. ສຸຂະພາບແຂງແຮງ. ດຽວເຮົາຊິໃຫ້ເຈົ້າ ເອົາ ແບ່ງເອົາສາມປີ້ງ ຄົນລະສາມປີ້ງ ເພາະວ່າອີກທີ່ເຫຼືອນີ້ເຮົາຊິເອົາໄປໃຫ້ທາງອ້າຍໝື່ນ. ໂດຍ. ແບ່ງເອົາຄົນລະສາມປີ້ງ ເຈົ້າແບ່ງໃຫ້ຂ້ອຍ ເພາະວ່າຂ້ອຍບໍ່ມີມືແບ່ງ. ເອົາຖົງມາແບ່ງ. ໂດຍ. ເພາະວ່າທາງວາລາກໍຊິ ອັນນ່າ ເອົາ ນີ້ ປີ້ງໃຫຍ່ນີ້ ເອົາໄວ້ຊິເດີເບິ່ງ. ເຈົ້າປີ້ງໜຶ່ງ ດຽວຈັບກ່ອນນະ ແລ້ວກໍທີ່ເຫຼືອເອົາປີ້ງນ້ອຍຫັ້ນເດ. ໂດຍ. ເພາະວ່າແພງ ປີ້ງໄກ່ຢູ່ນີ້ກໍແຕ່ ແມ່ນ ແພງ ປົກກະຕິປີ້ງລະ 10 ພັນ ຢູ່ນີ້ຂຶ້ນເປັນອັນນ່າ ແກະອີກ ແກະເບິ່ງ ເອົາ ຂຶ້ນເປັນອັນ 15 ພັນ ພີ່ນ້ອງເອີຍ ບາດນີ້ ໂອ້ຍ ແພງຫຼາຍ. ຖືເຂົ້າໄປໃຫ້ພວກຊ່າງເຈາະນ້ຳບາດານນຳແດ່ເນາະ. ແມ່ນ. ເພາະວ່າຢ້ານບໍ່ມີເຂົ້າຢູ່. ຢ້ານບໍ່ມີເຂົ້າເນາະ. ໂອເຄ ໄດ້ແລ້ວເນາະ. ໂດຍ. ເອົາໄປ ຂອບໃຈຫຼາຍໆເດີ. ໂດຍ ໂດຍ ອັນນີ້ກໍເປັນຂອງແມ່ຕູ້ເດີ. ໂດຍ. ເພິ່ນກໍບອກວ່າ ເວລາທຸກຄັ້ງເນາະ ທີ່ວ່າຫຼ້າເຂົ້າມາຢ້ຽມຊຸມເຈົ້າ ເພິ່ນກໍບອກວ່າ ໃຫ້ຊື້ຂອງຢູ່ຂອງກິນໄປຝາກອັນຊຸມເຈົ້າແດ່ ເພິ່ນວ່າເດີ. ແຕ່ໃນເລື່ອງຂອງອັນທາງອັນນ່າ ຊື້ເຄື່ອງຂອງອັນ ຂອງເງິນອັນເອື້ອຍດວງຕາວັນນະ. ໂດຍ. ມື້ອື່ນເນາະ. ໂດຍ. ມື້ອື່ນຈັ່ງຊິດຳເນີນການໃຫ້ເດີ. ໂດຍ. ເພາະວ່າມື້ນີ້ກະທັງອັນຊ່າງເຈາະນ້ຳບາດານຫັ້ນແຫຼະ. ໂດຍ. ເພິ່ນກໍໂທມາວ່າໃຫ້ໄປເບິ່ງນຳແດ່ ເພິ່ນວ່າ ແລ້ວເພິ່ນກໍຫິວເຂົ້າແດ່ ພີ່ນ້ອງເອີຍ. ໂດຍ. ເອົາ ກໍຊິໄດ້ຊື້ໄປຝາກເພິ່ນນຳແດ່ເນາະ. ໂດຍ. ບາດນີ້ສະດວກສະບາຍຂຶ້ນເນາະ. ໂດຍ. ມີນ້ຳເປັນຂອງຕົວເອງ. ດີໃຈຫຼາຍໆລະ ໄດ້ນ້ຳ. ດີໃຈບໍ່? ຊິຮອດຜັກ. ເນາະ. ໂດຍ. ເອົາ ພີ່ນ້ອງເອີຍ ທາງວາລາກະ ອັນນ່າ ດີມົກດີໃຈ ຫາຍຫ່ວງຂຶ້ນລະບາດນີ້ເນາະ. ໂດຍ. ໄດ້ທີລະຢ່າງເນາະ. ໂດຍ. ເຂົ້າມາເລື້ອຍໆເນາະ. ໂດຍ. ສູ້ໆເດີຊຸມເຈົ້າກະ. ໂດຍ. ພີ່ນ້ອງເອີຍ ມື້ນີ້ກະຄ່ອນຂ້າງຈະແດດເນາະ ແສງແດດກະແຮງໆ ພີ່ນ້ອງ. ດຽວວາລາຊິເລາະເບິ່ງອັນນີ້ກ່ອນ ສວນເພິ່ນຈັກໜ້ອຍກ່ອນ ຈັ່ງຊິໄດ້ເຂົ້າໄປຕິດຕາມເບິ່ງ. ໂອ້ ນີ້ງົວຈະກິນນ້ຳ ພີ່ນ້ອງເອີຍ. ດິນນີ້ມັນຊຸ່ມ ຝົນຕົກເນາະ. ຍັງຊຸ່ມນານຢູ່ ແຕ່ເບິ່ງຊົງນີ້ ອັນນ່າ ໝາກຖົ່ວເຈົ້ານີ້ງາມໄດ໋ ໝາກຖົ່ວເນາະ. ຖົ່ວງາມກວ່າ. ຜັກບົ່ວກໍງາມເນາະ. ແມ່ນ. ໂອ້ ມີແຕ່ແນວງາມໆ ອັນນີ້ນີ້ ນີ້ພີ່ນ້ອງເອີຍ. ໝາກເຂືອມັນຢາກຕາຍເນາະ ໝາກເຂືອເນາະ. ແມ່ນ ມັນບໍ່ຄ່ອຍຕິດເນາະ. ມັນບໍ່ຄ່ອຍຕິດ. ປູກແບບນີ້ມັນຍາກເນາະ. ມັນປູກໜ້າຮ້ອນພີ່ນ້ອງເອີຍ ຄ່ອນຂ້າງຈະແບບວ່າມັນແດດແຮງຫັ້ນນະ. ແມ່ນ ມັນຕາກແດດ ປົກກະຕິເຂົາໃຫ້ເອົາແນວມາປົກໄວ້ໃດ໋. ໂດ ປູກ. ອັນນີ້ກໍນອນດົມຂີ້ແຮ່ຢູ່. ຮ້ອນ ຮ້ອນ. ໄຟຟ້າກໍບໍ່ມີເນາະ. ໂດຍ ໃນສ່ວນຂອງໄຟຟ້າເປັນຈັ່ງໃດ? ເຄື່ອງໄຟຟ້າລາວວ່າຍັງຖ້າຄອມພິວເຕີ. ໂອ້ ເຄື່ອງຄອມພິວເຕີ ໂອເຄ ຍັງບໍ່ທັນມາ. ຖ້າຄອມພິວເຕີມາແລ້ວຈັ່ງເຮັດເນາະ. ໂດຍ ໃຫ້ເພິ່ນມາເຂົ້າຄອມພິວເຕີເລີຍ ໂດຍ ເນາະ ຈັ່ງອັນນະ ດຳເນີນການເນາະ. ໂດຍ ໂອ້ ຮ້ອນແຮງອີ່ຫຼີເນາະ. ຮ້ອນຂະໜາດ ໃນອັນນະ ໄອນ້ຳມັນຂຶ້ນມາຈາກດິນນີ້ພີ່ນ້ອງເອີຍ ແດດກະທົບເນາະ. ໂດຍ ມື້ນີ້ແອງນ້ອຍກໍນອນບໍ່ໄດ້ເນາະ ອາກາດມັນຮ້ອນ. ໄປຢູ່ພຸ້ນ ມັນເຢັນແດ່ພີ່ນ້ອງເອີຍ. ປາໂທ້ ນີ້ ພີ່ນ້ອງເອີຍ ເພິ່ນກໍຊິເຮັດໂຄງນ້ຳບາດານແບບນີ້ແຫຼະ. ຖືວ່າມັນເປັນດິນ ຄ່ອນຂ້າງຈະເປັນດິນໂຄນຕົມຫຼາຍກວ່າພີ່ນ້ອງເອີຍນີ້ເນາະ. ນ້ຳນີ້ຈາງບໍ່? ເບິ່ງດິນອັນນີ້ ນ້ຳໜ້າຈະຈາງເນາະ. ແມ່ນ. ນ້ຳຈາງບໍ່? ຈາງ. ງົວກໍຈັກເຮັດຫຍັງພີ່ນ້ອງເອີຍ ສີ ເຮັດຢູ່ຕົງເຕັງຕົງເຕັງ. ງົວໃຜນີ້ຫະ? ງົວພຸ້ນ ເພື່ອນໄປນັ້ນ. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ດຽວ ໂທ້ ຮ້ອນແຮງມື້ນີ້ ຮ້ອນເອົ້າ. ຊົງຝົນຊິຕົກເນາະ. ໂດຍ ເນາະ ນີ້ພີ່ນ້ອງເອີຍ ຊິເຂົ້າໄປເບິ່ງອັນຂ້າງໃນຕໍ່ອີກພີ່ນ້ອງເອີຍ. ໂອ້ ໄມ້ດິ້ວກໍຍັງບໍ່ທັນໄດ້ຕອກເລີຍເນາະ. ມັນກໍທຳມະດາຢູ່ເນາະ ມັນກໍບໍ່ໄດ້ຮ້ອນແຮງປານໃດດອກ. ເຂົາວ່າມີພັດລົມອີກຫຍັງແດ່ ມັນກໍຊິເຢັນແດ່ເນາະ. ຕຽງໃໝ່ ນອນໂຕນີ້ແລ້ວແຕ່ລະຄືນເນາະ. ໂດຍ. ລູກຊາຍ. ໂອ້ ໂຕນີ້ລູກຊາຍນອນ. ແມ່ນ. ເຈົ້າກໍນອນກັນໃນນີ້ເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ບ້ານເຮືອນເພິ່ນກະບໍ່ໄດ້ມີຫຍັງ. ທາງວາລາກະມີງົບເຂົ້າມາອີກເດີ. ໂດຍ. ກ່ຽວກັບອັນນີ້ແຫຼະ ປູພື້ນຂອງເຈົ້ານີ້ແຫຼະ. ໂດຍ. ຄັນວ່າອັນນັ້ນກະ ເຮົາຢາກໃຫ້ເຈົ້າເຮັດແບບນີ້ ມີບໍ່ລົດເຂັນເຂົາແຖວນີ້? ບໍ່ມີ. ຖ້າວ່າມີ ຢືມ ຂອງໃຜຢະ? ຮະ? ເຂັນໄດ້ບໍ່ຢະ? ລົດເຂັນ. ເອີ ບໍ່ໄດ້. ຖ້າວ່າມີເນາະ ຫຼືວ່າຢືມແຖວໃດແຖວນີ້ຫາ ເຮົາຢາກໃຫ້ເຈົ້າເຂັນມາແປງໜ້າດິນນີ້ເດີ. ໂດຍ. ແປງໄວ້ເດີ. ໂດຍ. ເພາະວ່າທາງອັນເອື້ອຍລິຊາເພິ່ນກະຝາກອັນນາ ເງິນມາ 300 ໂດລາ. ໂດຍ. ອັນນາ ໃຫ້ມາປູພື້ນນີ້ເດີ. ໂດຍ. ເພາະວ່າເຮົາຈະໄດ້ປູພື້ນໃຫ້ເຈົ້າ. ໂດຍ. ເນາະ. ໂດຍ. ແປງໃຫ້ມັນສະເໝີບໍ່? ເອີ ໃຫ້ແປງ ໃຫ້ເຈົ້າແປງໃຫ້ມັນສະເໝີກ່ອນ ເອົາໃຫ້ມັນສະເໝີກັນ ສະເໝີກັນ. ພຽງກັນ ສະເໝີໜ້າ ແລ້ວກະຖົມຂຶ້ນມາອີກໜ້ອຍໜຶ່ງເນາະ. ໂດຍ. ຄວາມລູກຊາຍເຈົ້າຢູ່ເດີ. ໂດຍ. ຫຼືວ່າຫາມມາກໍໄດ້ ຄອຍເຮັດແຕ່ລະມື້ເນາະ. ໂດຍ. ໃຫ້ໜ້າມັນສະເໝີປຶບແລ້ວແຫຼະ ທາງເຮົາກໍຊິໄດ້ສັ່ງປູນ. ໂດຍ ໂດຍ. ຫີນຊາຍມາພ້ອມດຽວກັນ ຊິສັ່ງເປັນລົດໃຫຍ່ມາ. ໂດຍ. ເນາະ. ໂດຍ. ແລະກະ ຕັກດິນມາເທນີ້ເນາະ. ຕັກດິນມາແປງໜ້າມັນນີ້. ແລະຕຽງນີ້ກະ ມັນມື້ເທນີ້ ຈັ່ງວ່າເບິ່ງພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ຕອນມື້ເທນີ້. ເອີ ກໍວ່າຊິກໍໄດ້ເນາະ ເຮົາແມ່ນຊິເທທີດຽວເນາະ ເຮົາເທຄົນລະຂ້າງກ່ອນ ປຶບ ເຮົາເທຂ້າງນີ້ເນາະ. ແມ່ນ ແມ່ນ. ເທຂ້າງນີ້ແລ້ວ ເຮົາກໍຍໍຕົວນັ້ນຂຶ້ນມານີ້ເນາະ ຕຽງມານີ້ເນາະ. ບັດອັນນ່າ ເຮົາເທຕໍ່ກັນໄປອີກ ແລ້ວເຮົາກໍເອົາຕຽງຍໍກັບໄປພຸ້ນເນາະ. ເທມື້ ເວົ້າງ່າຍໆ ມື້ລະຫ້ອງເນາະ ມັນມີສີ່ມື້ ສີ່ຫ້ອງເນາະ. ແຕ່ວ່າອັນດັບແລກກໍຖົມດິນກ່ອນ ໃຫ້ມັນສະເໝີກັນເດີ ເຮັດເດີ ລົງມືເຮັດໂລດເດີ ເພາະວ່າງົບປະມານມີແຫຼະ ທາງວາລາຊິໄດ້ສັ່ງອັນນ່າ ປູນກັບຫີນກັບຊາຍມາເດີ ມາລົງໄວ້ເລີຍ ໃຫ້ເຈົ້ານີ້ເນາະ. ປູນນີ້ໜ້າຈະປະມານໂຕນໜຶ່ງ ໂຕນໜຶ່ງ ຈັກສອບ ຈັກສອບ ມັນຊິຖືກຢູ່ 20 ປາຍສອບ. 20 ປາຍສອບເດີ. ໂດຍ. ພີ່ນ້ອງເອີຍ ເທ ອັນດັບແລກນີ້ກະຊິຊື້ດິນບລັອກນຳແດ່ ມາກໍ່ນີ້ເນາະ ເທຄານກ່ອນເນາະ ເທຄານກ່ອນພີ່ນ້ອງເອີຍ ດິນບລັອກ. ແນວລະຊິຂຸດເປັນຮ່ອງແລ້ວເອົາດິນບລັອກຊ້ອນໃສ່ເນາະ ແລ້ວກໍເທປູນໃສ່ເນາະ. ໂດຍ. ເທປູນໃສ່ ສົງໄສຊິໄດ້ຊື້ເຫຼັກນຳນັ້ນແຫຼະພີ່ນ້ອງເອີຍ ເບິ່ງກ່ອນ ຄືວ່າແນວໃດນີ້ເນາະ. ຢືມເອົາລົດເຂັນເຂົາເຮັດ ເຮັດໂລດເດີ ລົງມືເຮັດໂລດແຫຼະ ຖ້າເຈົ້າເຮັດແລ້ວແຫຼະ ເຮົາຈັ່ງຊິສັ່ງປູນມາ. ຢູ່ວ່າງໆ ກໍພາກັນຖົມ ວ່າງ່າຍຊະ. ໂດຍ. ລູກຊາຍເຈົ້າແດ່. ໂດຍ. ແລ້ວກໍລູກສາວເຈົ້າ ແລ້ວກໍແອງນ້ອຍນອນກັບ ແລ້ວເຈົ້າກໍຊ່ອຍເຂົາເນາະ. ໂດຍ. ເຮັດຄວບຄູ່ກັນໄປນະ. ໂດຍ. ເນາະ. ຊິຖາມບາລາວ່າ ຕຽງຂອງເຂົານີ້ ບາລາຊິຊື້ບໍ່? ຊື້ ດຽວເຮົາຊິຈ່າຍເງິນໃຫ້ເລີຍ. ມາ ກັບມາກ່ອນ ເຮົາຊິຈ່າຍໃຫ້ເພິ່ນ. ເອີ້ນມາ ເອີ້ນມາ. ບໍ່ພ້າວ. ກັບມາ. ກັບມາແຕ່ພຸ້ນກ່ອນ. ບໍ່ເປັນຫຍັງ. ເຮົາກັບມາແຕ່ພຸ້ນກັນຊິຈ່າຍ. ພີ່ນ້ອງເອີຍ ຄລິບ ຖາມ. ໄດ້ ໄດ້ ຊິຊື້ເລີຍ. ໂດຍ. 500,000 ເນາະ. ໂດຍ. ເພາະວ່າທາງວາລາກໍໄດ້ເວົ້າໄວ້ແລ້ວເນາະ ແລ້ວກໍທາງອັນຜູ້ໃຫຍ່ເພິ່ນກໍອັນນ່າ ຢາກເຮັດຕຽງໃຫ້ເຈົ້າແຫຼະ ຢາກໄດ້ຕາແຄະໂຕນີ້ແຫຼະ ຢາກໄດ້ຕຽງໂຕນີ້ແຫຼະເນາະ. ກໍທາງແມ່ຕູ້ເພິ່ນເດີ ຈຸດປະສົງຂອງເພິ່ນເດີ. ນອນຄັກອີ່ຫຼີ ທີ່ຈິງມັນກໍເຢັນຢູ່ເດ້ພີ່ນ້ອງເອີຍ ນີ້ມັນ ນີ້ຕ້ອງເຮັດປະຕູອີກອັນໜຶ່ງ. ເຮັດໂລດເດີ. ນີ້ແຫຼະພີ່ນ້ອງ ກໍຊິໃຫ້ທາງອັນລູກຊາຍເພິ່ນ ແລ້ວກໍພາກັນຖົມກ່ອນ. ຖົມຂຶ້ນມາປະມານຈັກຂໍ້ມືໜຶ່ງກໍ ນິ້ວໜຶ່ງກໍໄດ້ ໃຫ້ມັນສູງໆຈາກໜ້າດິນນັ້ນນະເນາະ. ໂດຍ. ເວລາຝົນຕົກມັນຈັ່ງຊິບໍ່ອັນນ່າ ໄຫຼເຂົ້າມາຫາເຮົາ. ແມ່ນບໍ່ແຫຼະ? ໂດຍ. ມັນຈັ່ງຖົມຫຼາຍເທົ່າໃດແຮ່ງດີແຫຼະ ຖົມໂລດ. ແຕ່ເວລາວ່າເທຄານ ເຮົາຈັ່ງຊິຂຸດທີຫຼັງເນາະ. ໂດຍ. ເທຄານອອບຂ້າງເຮົານີ້ ຈັ່ງຂຸດທີຫຼັງເນາະ. ໂດຍ. ພີ່ນ້ອງເອີຍ ອັນນີ້ກໍເປັນຂ່າວດີພີ່ນ້ອງເອີຍເນາະ. ໂດຍ. ກະຄ່ອຍເປັນຄ່ອຍໄປເນາະ. ໂດຍ. ມື້ອື່ນກໍຊິໄດ້ດຳເນີນການເລື່ອງຂອງອັນຊື້ເຂົ້າ ແລ້ວກະອາຫານແຫ້ງມາໃຫ້ເພິ່ນເນາະ ພີ່ນ້ອງເອີຍ. ເພາະວ່າມື້ນີ້ທາງວາລາກະຢາກເຂົ້າໄປຕິດຕາມເບິ່ງທາງອັນລົດນ້ຳບາດານໄປເຈາະໃຫ້ທາງອ້າຍໝື່ນເພິ່ນ ພີ່ນ້ອງເອີຍ. ນອນ ເພິ່ນບໍ່ໄດ້ແອວບໍ່? ຍັງບໍ່ໄດ້ໄຂ້ເນາະ. ບໍ່. ເອົາ ພີ່ນ້ອງເອີຍ ເຮົາກໍຊິປ່ອຍໃຫ້ນ້ອງແອງນອນ ແລ້ວກໍທາງອັນເອື້ອຍບົວສີເພິ່ນເນາະ. ທາງວາລາກໍຊິໄດ້ເຂົ້າໄປຫາຄອບຄົວທາງອ້າຍໝື່ນກ່ອນເດີ. ໂດຍ. ຊິໄປຕິດຕາມເບິ່ງທາງລົດນ້ຳບາດານກ່ອນ. ໂດຍ. ເພາະວ່າຢ້ານຊ່າງເພິ່ນບໍ່ມີເຂົ້າກິນ ພີ່ນ້ອງເອີຍ. ໂດຍ. ເນາະ ທາງນັ້ນກໍໄດ້. ເອົາ ໂອເຄ. ໂດຍ. ຊິໄດ້ຂໍຕົວລ່ຳລາກ່ອນເດີ. ໂດຍ. ເອົາ ໂອເຄ ພົບພໍ້ກັນໃໝ່ພີ່ນ້ອງເອີຍ ຄລິບໜ້າເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ. ໂດຍ. ແລະ ສະຫວັດດີພີ່ນ້ອງເອີຍ ບາຍບາຍ.